ເອົາພໍ່ ເອົາ ຕື່ມກ່ອນ. ແຕ່ເຊົ້າ ແຕ່ເຊົ້າ ແຕ່ເຊົ້າ. ໂດຍ ໂດຍ ໂດຍ. ພີ່ນ້ອງເອີຍເນາະ ເຕີມກ່ອນເນາະ ແປງເສົາກ່ອນ ເພາະວ່າດິນມັນຊຸດເດ້ພີ່ນ້ອງເອີຍເນາະ. ຝົນຕົກ ຝົນຕົກແລ້ວດິນມັນບວມເດ້. ເຈົ້າປູນຄືຫຍັງວະອັນນັ້ນເນາະ ລົງໄປຫຼາຍເຕີບພີ່ນ້ອງເອີຍເນາະ. ໃຊ້ໄມ້ອັນນີ້ງັດຂຶ້ນກໍ ມັນຍັງປະກອບຍັງບໍ່ຫຼາຍປານໃດ ກໍບໍ່ໜັກປານໃດເນາະພໍ່ເນາະ ກໍຍັງງັດຂຶ້ນໄດ້ຢູ່ພີ່ນ້ອງເອີຍ. ມາຕໍ່ບາດນີ້ພໍ່ແມ່ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກໍສະບາຍດີ ແລະ ສະຫວັດດີເນາະ FC ເບິດສູ່ຄູ່ສູ່ຄົນອີກເທື່ອໜຶ່ງເດີພີ່ນ້ອງເດີເນາະ. ເຂົ້າມາທາງບ້ານໜອງລາງລອບສອງພີ່ນ້ອງເອີຍເນາະ. ມາກະຊ່າງເພິ່ນປະກອບຄານເທິງແລ້ວບາດນີ້ພີ່ນ້ອງເອີຍເນາະ ເພາະວ່າຄານລ່າງແລ້ວແຫຼະເນາະ. ໂອ້ຍ ຖືວ່າຈວດຈາດເນາະ ມີແຮງແລ້ວບາດນີ້ພີ່ນ້ອງເອີຍເນາະ. ຝົນຕົກແຮງກໍບໍ່ຢ້ານແລ້ວບາດນີ້ເນາະ. ໂອ້ ນ້ອງລາງເຮັດຫຍັງເດ້ ນ້ອງລາງນີ້ເນາະ. ໂອ້ ກິນໝ້ຽງບໍ່ນີ້ ກິນໝ້ຽງແຕ່ເຊົ້າແທ້ນີ້ເນາະ. ສະບາຍດີແມ່ນ້ອງລາງ. ໂດຍ ແມ່ນຫຍັງອັນນີ້? ໝາກກະແທ່ນລະ ຊຸມໜໍ່ໄມ້. ໜໍ່ໄມ້. ໂດຍ. ຮະ ສຽງຫຍັງອັນນ່ະ? ໂອ້ ເອື້ອຍເບິ່ງຄລິບບໍ່ເອື້ອຍ? ສະບາຍດີເດີ. ໂອ້ ນ້ຳຖ້ວມບໍ່? ພີ່ນ້ອງເອີຍເນາະ. ນີ້ ໄດ້ເດີ. ເຈົ້າ. ມຶງກິນຢູ່ ຕູ້ເອົາບໍ່? ກິນບໍ່ເປັນ ເຂົາບໍ່ຢາກ. ເອົາ ບໍ່ຢາກກໍໄວ້ນີ້ເນາະ. ໂດຍ. ຂອບໃຈເດີ. ເຈົ້າ ເຈົ້າ. ອ້າວ ເປັນຫຍັງ? ເຮົາມັນບໍ່ໄຫວ ເປັນກະເພາະຢູ່. ມັນເຜັດແຮງບໍ່ຈັກແມ່. ແຮງເນາະ ບໍ່ເຜັດ. ຄືພາກັນກິນແຕ່ເຊົ້າແທ້ເນາະ ໝ້ຽງແຕ່ເຊົ້າອີ່ຫຼີນີ້. ມັນຢາກແຕ່ເຊົ້າ. ໃຜເປັນຄົນຕຳນີ້? ເຮົານີ້ຕຳ. ເຈົ້າຕຳ. ໂດຍ. ຕຳໜໍ່ໄມ້ສົ້ມ. ໂດຍ. ເນາະ ໜໍ່ໄມ້ສົ້ມໃສ່ໝາກເຂືອຂື່ນ. ໂດຍ. ອັນນີ້ໝາກເຂືອຂື່ນບໍ່ ບ້ານເຈົ້າຮ້ອງ? ໝາກເຂືອຂື່ນ ເຂືອຂື່ນເນາະແມ່ເນາະ. ມີໝາກເຂືອຫວານ. ຈັກໂມງຊິໄປລ້ຽງງົວ? ປະມານ 11 ໂມງເນາະ. 11 12 ມັນນະປະມານ. ໂດຍ ໂດຍ. ປະກອບຂ້າງລ່າງແລ້ວແຫຼະພີ່ນ້ອງເອີຍ ຍັງເຫຼືອແຕ່ຢູ່ເທິງບາດນີ້ເນາະ. ດຽວໄປເຕີມພະລັງໃຫ້ຊ່າງກ່ອນເນາະ. ອັນນີ້ເອົາໄປໃຫ້ຊ່າງປະ ຫຼັງ. ເພິ່ນຢ້ານ ໃຫ້ເພິ່ນໄປເອົາ. ຮະ? ຢ້ານຊ່າງ? ເອົ້າ ຄືຢ້ານເພິ່ນ? ບໍ່ວ່າຊິຢ້ານເພິ່ນ. ນີ້ ໄປ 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 ພີ່ນ້ອງເອີຍເນາະ. ໄປເອົາ ຢ້ານຄົນບໍ່ຊັ້ນ ພີ່ນ້ອງເອີຍ. ຢ້ານ ມຶງແນ່ ລາວຢ້ານເຈົ້ານະພໍ່ ນ້ອງລັງນະ ຢ້ານພໍ່ຊ່າງວ່າ. ໂອ້ຍ ຍັງບໍ່ລືມເນາະ. ເອົາພໍ່ ເອົາ ຕື່ມກ່ອນ. ແຕ່ເຊົ້າ ແຕ່ເຊົ້າ ແຕ່ເຊົ້າ. ໂດຍ ໂດຍ ໂດຍ. ພີ່ນ້ອງເອີຍເນາະ ເຕີມກ່ອນເນາະ. ພາກັນຊິໃສ່ອັນຄານເທິງນະບາດນີ້ ພີ່ນ້ອງເອີຍເນາະ. ໃສ່ແລ້ວນີ້ກໍຕ້ອງມາເຈາະຮູມັນ ພີ່ນ້ອງເອີຍເນາະ. ບາດນີ້ ເພາະວ່າໃສ່ປະກອບໃຫ້ມັນແໜ້ນກ່ອນເນາະ. ຕ້ອງມາສີ່ຄົນພໍດີງາມເນາະພໍ່. ແປງເສົາກ່ອນ ເພາະວ່າດິນມັນຊຸດເດ້ພີ່ນ້ອງເອີຍເນາະ. ຝົນຕົກ ຝົນຕົກແລ້ວດິນມັນບວມເດ້. ເຈົ້າປູນຄືຫຍັງວະອັນນັ້ນເນາະ ລົງໄປຫຼາຍເຕີບພີ່ນ້ອງເອີຍເນາະ. ໃຊ້ໄມ້ອັນນີ້ງັດຂຶ້ນກໍ ມັນຍັງປະກອບຍັງບໍ່ຫຼາຍປານໃດ ກໍບໍ່ໜັກປານໃດເນາະພໍ່ເນາະ. ກໍຍັງງັດຂຶ້ນໄດ້ຢູ່ພີ່ນ້ອງເອີຍ. ດິນນີ້ອ່ອນຄັກອີ່ຫຼີຍາມຝົນນີ້ ຂຸດແບບແປັບດຽວກໍອັນນັ້ນແຫຼະພີ່ນ້ອງເອີຍ. ຖ້າລໍໃຫ້ເພິ່ນແຫ້ງນີ້ຄືຊິແຫ້ງຍາກຢູ່. ຂຶ້ນຢູ່ເນາະ. ລອງເບິ່ງ. ເອົາ. ເອົາ ມາຫາມີຕາ ດຽວກ່ອນ ນີ້ກໍໄປພຸ້ນບໍ່? ເສົາຕົວນັ້ນກໍຢາກ ອັນໄປທາງນັ້ນເນາະ. ບໍ່ໃສ່ໄມ້ຜູ້ໃດເນາະ. ໄກ່ດອກປະກອບ. ເອົາໄມ້ໃສ່ນ້ຳ. ເອີ ຍັງເຫຼືອຢູ່ອັນນີ້ເນາະ ພີ່ນ້ອງເອີຍ. ເອີ ໃສ່ຕອກຕະປູແມ່ນແຫຼະ ຕອນນັ້ນ ຍັງເຫຼືອແຕ່ຕົວນີ້ຍັງ ເຂົ້າຍັງອັນນັ້ນ ຍັງບໍ່ໄດ້ພີ່ນ້ອງເອີຍເນາະ. ນີ້ຄານຕົວນີ້ເນາະ. ຖືວ່າກໍຊ່ອຍໄດ້ໃນລະດັບໜຶ່ງແຫຼະ ເພາະວ່າເຂົ້າຝັ່ງນັ້ນກໍເຂົ້າແລ້ວ ຝັ່ງນີ້ກໍເຂົ້າແລ້ວ ຍັງເຫຼືອຝັ່ງນີ້ ແລ້ວກໍຄານເທິງບາດນີ້. ມັນເຊື່ອມມາເປັນສີ ເຮົາກໍຂູດ ມັນເປັນທາງມັນໂຕໄດ້ ເພາະມັນຂາວ. ໄປບ້ານນ້ອງວັດໃຈມາກໍ ໂອ້ຍ ພີ່ນ້ອງເອີຍເນາະ ຖືວ່າອັນນັ້ນແລ້ວຮຽບຮ້ອຍແລ້ວ ເພິ່ນມ້າງແລ້ວ ເພິ່ນສັງກະສີເພິ່ນອັນນັ້ນແລ້ວ ພີ່ນ້ອງເອີຍ ສັງກະສີເພິ່ນຖອດອອກໝົດແລ້ວເນາະ. ຖ້າຝົນບໍ່ຕົກປານນີ້ ໂອ້ ເນາະ ໄດ້ຫຼາຍ ໄດ້ໄປຫຼາຍແລ້ວບາດນີ້ ພີ່ນ້ອງເອີຍເນາະ. ອັນນີ້ຕົກມື້ວັນພຸດລະວ່າຍົກຂຶ້ນເນາະ ແມ່ນ ພີ່ນ້ອງເອີຍ. ໂອ້ ເພິ່ນຊິດັນຂ້າງນັ້ນມາບາດນີ້. ວ່າມັນແໜ້ນບໍ່ບາດນີ້ ພໍເອົາອອກມາ ພໍເອົາອອກມາບໍ່ວ່າ ເອີ ມັນຂັດກັນແລ້ວລະ. ມັນຕ້ອງມີຄົນຈັບ. ຝັ່ງນີ້ນະ ຝັ່ງນີ້ນະຕອກແລ້ວເນາະພີ່ນ້ອງ ຕອກແລ້ວຮຽບຮ້ອຍແລ້ວເນາະ ຕອກແລ້ວຮຽບຮ້ອຍແລ້ວ. ມື້ນີ້ຕົກບໍ່ຄ່ອຍດຸປານໃດ ຝົນແບບວ່າຕົກລິນໆໜ້ອຍໜຶ່ງພີ່ນ້ອງເອີຍ ຕົກແລ້ວກໍເຊົາ. ດິນມັນຢາກອັນບວມໆນ້ຳນີ້ເນາະ. ຍັງບໍ່ເຊົາຢູ່ ຍັງກິນຢູ່. ໂອ້ ຂອງແຊບແລ້ວໄດ໋ນີ້ເນາະ ພີ່ນ້ອງເອີຍ. ແຊບບໍ່ລະ? ແຊບ ກິນມະເຂືອ ມະເຂືອຂື່ນເນາະ. ແມ່ນບໍ່ ມະເຂືອຂື່ນບໍ່? ມະເຂ ຂືອຫວານ ເຂືອຫວານບໍ? ມະເຂືອຄືນໝົດແລ້ວ. ເຮົາວ່າມະເຂືອຄືນນຳເຈົ້ານັ້ນນະ. ເອີ ນີ້ກໍມະເຂືອຄືນ ເຂືອຄືນເດ້. ໂອ້ ແຕ່ເກົ່າກໍເຮົາຢູ່ບ້ານນີ້ຫຼາຍ ແມ່ນບໍ່? ເຕັມບ້ານນີ້. ດຽວນີ້ບໍ່ມີແລ້ວ. ນີ້ ອັນນີ້ບໍ່ມີແລ້ວເນາະ ມະເຂືອບໍ່ມີແລ້ວ ເຂົ້າມານີ້ ຍັງບໍ່ມີເລີຍ. ເກົ່າ ໂອ້ ແຕ່ກີ້ແຖວນີ້ຄືຊິຫຼາຍຢູ່ມະເຂືອເຮົາວ່າເນາະ. ຫຼາຍຂະໜາດ ຫຼາຍ ງາມກໍງາມ. ຊິອ່ອນແຕ່ຕອນມາຕອນແລກໆ ຫົວຈິງໄຄແບບສຸດຍອດເລີຍ ຫົວຈິງໄຄ. ບັດນີ້ເລີ່ມຫຍໍ້ລົງແລ້ວພີ່ນ້ອງເອີຍເນາະ ຫຼັງຈາກທີ່ມ້າງເຮືອນລົງແລ້ວກໍ ຫົວຈິງໄຄກໍເລີ່ມຫຍໍ້ລົງ ຫຍໍ້ລົງແລ້ວ. ຕຳກິນກໍແຊບຄືກັນ ຫົວຈິງໄຄ ຕຳໝ້ຽງເນາະ. ຈະບໍ່ມັກບໍ່? ເຮົາບໍ່ຢາກກິນ. ໂດຍ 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 ໂດຍ. ໃຫ້ໝູ່ກິນ ໝູ່ມັກກໍໝູ່ກິນ. ກໍບໍ່ຢາກປານໃດ. ໝູ່ມັກລະໝູ່ກິນ ແມ່ນຄວາມຫັ້ນແຫຼະ. ບໍ່ໄດ້ເອົາມາຂາຍຊ້ຳ. ຮະ? ບໍ່ໄດ້ເອົາມາຂາຍເລີຍ ຫົວຈິງໄຄ. ບໍ່ໄດ້ເອົາຫຍັງມາຂາຍ. ຫົວຈິງໄຄ. ຫົວຈິງໄຄຂາຍ ເອົາໄປຂາຍອັນແຖວໃນເມືອງພຸ້ນ. ໂອ້ ຂາຍຢ້ານໝາກົບແລ້ວ. ຮະ? ຢ້ານໝາກົບ ຢ້ານໝາ. ເອົ້າ ມັນຊິກ່ຽວກັນຫຍັງ ຢູ່ໃນເມືອງພຸ້ນ ໝາຊິມີ. ໄປເລາະໄປເລາະມາ ບໍ່ ໄປນະ ໄປນັ່ງຂາຍໂລດ. ເອີ ໄປ ນັ່ງຂາຍໃນຕະຫຼາດນະ ເນາະ ຫຼັງ ບໍ່ເຄີຍໄປ. ຖ້າຢູ່ໃນເມືອງ ໂອ້ ເຂົາເຈົ້າຖອນໄປຂາຍຄັກຄືຫຍັງເດ້. ໂອ້ ຄັນແນ່ ຢ້ານ ເນາະ ນີ້ ຂາຍຫຍັງ ຢ້ານແຫຼະ. ຮະ? ກໍໃຫ້ແຫຼະເນາະ. ບໍ່ໃຫ້ ເອົາໄປຂາຍໃນຕະຫຼາດນີ້ ຕັດກົ້ນເອົາເປັນຫົວເປັນຫົວໄປແລ້ວ. ເຮົາຢາກໄດ້ໝາກສະໄກທີ່ ໝາກຫຍັງ? ໝາກສະໄກ ບໍ່ຮູ້ຄືກັນ. ຢ່າເບິ່ງອັນກາເຟ ໝາກສະໄກ ອີຫຍັງ? ບ້ານເຈົ້າຮ້ອງຢາສູບຮ້ອງແນວໃດ? ຢາສູບ ຮ້ອງຢາສູບຄືກັນບໍ່? ເຮີດ ເຮີດບໍ່? ເອີ ຈຳພໍອັນນ້ອງບັດໃຈເວົ້າ ແມ່ໄປຊື້ເຮີດບໍ່? ເອີ ເອີ ໄປຊື້ເຮີດ ແມ່ນຫຍັງຄືເຮີດ? ແມ່ນ້ອງໃຈທີ່ມັກອີ່ຫຼີ ມັກສູບບຸຫຼີ່ບໍ່? ມັກສູບຢາບໍ່? ແມ່ນ້ອງບັດໃຈບ້ານອາໄລຫັ້ນໃດ. ໂດຍ ເຈົ້າຮູ້ບໍ່? ໂອ້ ກໍເຄີຍເວົ້ານຳກັນ ເວົ້າ ເຄີຍລົມກັນບໍ່ ກັບແມ່ນ້ອງບັດໃຈນີ້ໃດ? ໄປງານຈີນເດ້. ຂ້ອຍກໍໄປເບິ່ງນະ. ເອີ ສະແດງວ່າຮູ້ຈັກກັນຢູ່ເນາະ. ໂດຍ ອໍ ລາວເວົ້າເຮີດ ເຮີດ ເຂົາວ່າແມ່ນຫຍັງເຮີດ ແມ່ນຫຍັງເຮີດ? ແບບຊຸມຂ້ອຍເວົ້າກອກຢາບໍ່ ຢາສູບບໍ່? ລາວວ່າບໍ່ແມ່ນ ລາວວ່າ ອ້າວ ວ່າ ອ້າວ ກໍເນາະ ບໍ່ຮູ້ນະ. ລາວບໍ່ຮູ້ປານໃດເນາະ. ເອີ ພີ່ນ້ອງເອີຍ ເຮີດ ເຮີດ ສຸດທ້າຍກໍຮູ້ແລ້ວວ່າເປັນອັນນີ້ເນາະ ພີ່ນ້ອງເອີຍ. ອັນນ່າ ເຂົ້າໄປຫາລາວ ເຮືອນລາວລົ້ມໝົດແລ້ວແມ່ເອີຍ. ໂດຍ ເຮືອນນ້ອງຫວັນໃຈລົ້ມໝົດແລ້ວ ລົ້ມຮຽບຮ້ອຍເລີຍ. ເມື່ອວານ ແມ່ນ ເມື່ອວານນີ້ລົມພັດລົ້ມເບິດເລີຍເຮືອນລາວ. ເອີ ລາວໜຶ້ງເຂົ້າ ແລກໆ ລາວໜຶ້ງເຂົ້າຢູ່ຫັ້ນ ເປັນຫູໜວກນະ. ແມ່ນ ຫູບໍ່ຄ່ອຍດີປານໃດ. ເອີ ເຮົາກໍຮູ້ ເອີ ຮູ້ຈັກກັນຢູ່ເນາະ. ໂດຍ ເຄີຍເຮັດງານນຳກັນບໍ່? ໂດຍ ເຄີຍເຮັດນຳກັນແຫຼະ. ໂດຍໆ ເຄີຍເຮັດງານຈີນນຳກັນບໍ່? ເອີ ເຮັດຕະຫຼອດ. ອໍ ພີ່ນ້ອງເອີຍເນາະ. ເອີ ລາວເວົ້າລາວບໍ່ຮູ້ຈັກປານໃດເນາະ. ຮູ້ຈັກ ແບບວ່າ ແບບເວລາເຮົາລົມເຮົາຫຍັງເວົ້າໄປນີ້ ລາວບໍ່ຄ່ອຍອັນນ່າ ເປັນປານໃດພີ່ນ້ອງເອີຍເນາະ. ລາວມີ ບໍ່ຮູ້ເລີຍ ລາວບໍ່ຮູ້ເລີຍພາສາມັນ. ຈັກຄົນກໍລູກລາວ ເຈົ້າຮູ້ບໍ່ແມ່? ຄົນດຽວນັ້ນ. ມີຫວັນໃຈຜູ້ດຽວຫັ້ນລະວະ? ໂດຍ ຜົວປະນະ. ຄືວ່າຜົວລາວເສຍບໍ່? ບໍ່ ຜົວປະ. ເອີ ລາວວ່າຜົວລາວເສຍລາວວ່າ. ລາວບໍ່ຮູ້ພາສາລາວ. ເອີ ແມ່ນບໍ່? ແລ້ວກໍວ່າໄປຕາມ ເປັນຕາອີ່ຕົນຢູ່ ອີ່ຕົນນ້ອງຫວັນໃຈເພິ່ນ ພີ່ນ້ອງເນາະ. ເຮືອນເດ້ ເອົາມາຫວັນໃຈແຕ່ພຸ້ນ ບ້ານເຮົາບໍ່ຮູ້ຈັກແຕ່ບ້ານພຸ້ນ ແຖວເມືອງນອງພຸ້ນບໍ່? ເອີ ແຕ່ເມືອງນອງກໍຊ່ຳນີ້ແຫຼະ ແມ່ ຊ່ຳລູກເຈົ້ານີ້ບໍ່? ເອີ ຊ່ຳ ຊ່ຳ ບໍ່ ຊ່ຳຜູ້ນີ້ບໍ່? ເອີ ຊ່ຳຜູ້ນີ້ເອີຍ. ຕອນເອົາຫວັນໃຈມາໃຫ້ໄດ໋. ໂດຍ ຂ້ອຍຊ່ຳໃດລະຂ້ອຍ? ຂ້ອຍລະສ່ຳໃດເນາະ ໃຫຍ່ແລ້ວ ໃຫຍ່ແລ້ວ. ພີ່ນ້ອງເນາະ ຫາກະຊິຮູ້ຈັກເນາະ ວ່າແລກໆ ລາວວ່າລູກລາວເສຍ ລາວ ເອີຍ ເປັນຜົວລາວເສຍ ລາວວ່າ ລາວຮູ້ ຂະໜາດເຮັດວຽກນຳກັນກໍຄືກັນນະ ເຂົາເວົ້າແບບວ່າເວົ້ານຳກັນນະ ເພິ່ນບໍ່ໄດ້ຍິນ ເປັນຫູໜວກນະ. ເຂົາເວົ້າໃສ່ເພິ່ນບໍ່ໄດ້ຍິນ. ແມ່ນ ຕ້ອງເວົ້າດັງໆ ອະ ເພິ່ນນັ້ນກໍໄດ້ ຕ້ອງເວົ້າດັງໆ ລາວຈັ່ງຊິໄດ້ຍິນນະ ພີ່ນ້ອງເອີຍເນາະ. ເວົ້າຄ່ອຍລາວບໍ່ໄດ້ຍິນຫັ້ນນະ ເຮົາເວົ້າແບບນີ້ເພິ່ນກໍເວົ້າແບບນັ້ນ. ແມ່ນ ບໍ່ໄດ້ຍິນ. ແຕ່ເວົ້າພາສາລາວນີ້ເວົ້າບໍ່ຄ່ອຍເວົ້າ ເວົ້າບໍ່ເກັ່ງປານໃດ. ເວລາສື່ສານຕ້ອງມີລ່າມໄປເນາະ ແບບຄືມື້ນັ້ນກໍໃຫ້ນ້ອງໄຊພາໄປ ແຕ່ມື້ນີ້ໄປໄຄແດ່ ລູກລາວເວົ້າໄດ້ແດ່ມື້ນີ້ ເວົ້າລາວໄດ້ແດ່ໜ້ອຍໜຶ່ງ ພີ່ນ້ອງເອີຍເນາະ. ນ້ອງລັງເດ້ ກໍເວົ້າໃສ່ຂ້ອຍແຫຼະ ຂ້ອຍກໍເວົ້າບໍ່ເປັນ. ໄດ້ຢູ່ບໍ່ພາສາລາວດຽວນີ້ນະ? ຫຶ? ຍັງບໍ່ຄ່ອຍໄດ້. ບໍ່ຄ່ອຍໄດ້ ແຕ່ວ່າກໍເກັ່ງຂຶ້ນຫຼາຍແລ້ວ. ບໍ່ເກັ່ງ ປານໃດ ບໍ່ເກັ່ງປານໃດ. ຂ້ອຍຍັງບໍ່ຄ່ອຍຮູ້. ບໍ່ ກໍຮູ້ຫຼາຍເຕີບແລ້ວ ເພາະວ່າຕອນເຂົ້າມາແລກໆນະ ແບບນ້ອງເພິ່ນກໍບໍ່ເປັນປານໃດຫັ້ນນະພີ່ນ້ອງ ບັດນີ້ກໍເລີ່ມເກັ່ງຫຼາຍແລ້ວເນາະ. ເກັ່ງຂຶ້ນ ຖືວ່າແບບສຸດຍອດແຫຼະເນາະ. ເກັ່ງຂຶ້ນກວ່າເກົ່າແລ້ວບັດນີ້ພີ່ນ້ອງເອີຍເນາະ. ເວລາຕອບເວລາຫຍັງກໍຖືວ່າໄດ້ໃນລະດັບໜຶ່ງເນາະ. ນີ້ລະບໍ່ຮູ້ ຈົ່ງຫຼັງໆກໍບໍ່ຮູ້ອວຍພອນນີ້ ນີ້ກໍ ເວລາອວຍພອນແຫຼະ ຍັງບໍ່ຮູ້ ຍັງຕິດຂັດຢູ່ບໍ່? ຕິດຂັດ ຍັງ ນີ້ຄຳອວຍພອນນີ້ຍັງຍາກໆຢູ່ເນາະ. ຍາກ. ກໍຮຽນຮູ້ໄປເລື້ອຍໆ ດຽວກໍໄດ້ເອງດອກ ບໍ່ຍາກດອກເນາະ ພີ່ນ້ອງເອີຍ. ທາງນ້ອງລັງເພິ່ນເນາະ ກັງວົນເລື່ອງຂອບຄຸນນີ້ບໍ່? ເລື່ອງອວຍພອນໃຫ້ຜູ້ໃຫຍ່ນີ້ບໍ່? ຄຽດແຮງເລື່ອງນີ້ ຄຽດແຮງ. ກິນເຂົ້າກໍມົວແຕ່ຄິດ ແລ້ວມົວແຕ່ເບິ່ງ ເອົ້າ ກໍເຮັດຄື ກິນເຂົ້າກັນນອນ ກິນເຂົ້າກໍບໍ່ຢາກແຊບບໍ່? ບໍ່ຢາກແຊບແຫຼະ ເຮົາຄິດແບບວ່າເປັນຫຍັງເຮົາຄືບໍ່ຮູ້ ເປັນຫຍັງຄົນອື່ນຄືຮູ້ຊັ້ນນະ. ອໍ ລາວຄິດນະ ລາວບໍ່ຮູ້. ເຈົ້າໄດ້ສະເປັນຢູ່ບໍ່ແມ່? ແຮງກະແຕັກ ແຮງກະແຕັກ. ຕອນນີ້ໄດ້ຮອດໃສແລ້ວຕອນນີ້ຊະ? ຄຳວ່າຂອບຄຸນອວຍພອນໃຫ້ຜູ້ໃຫຍ່ເພິ່ນນີ້ ຍັງບໍ່ຄ່ອຍຮູ້ປານໃດ ແຕ່ວ່າຖ້າເວົ້າຜູ້ດຽວນີ້ຄືຊິຮູ້ ແຕ່ວ່າເວລາເພິ່ນຖາມນີ້ຍາກແລ້ວບາດນີ້ ໂອ້ໂຫ. ຖ້າເວົ້າຜູ້ດຽວນະ ເວລາເຮົາຫັດເວົ້າຜູ້ດຽວນີ້ຖືວ່າໄດ້ບໍ່? ໄດ້. ບັດພໍຊິມາອອກກ້ອງອີ່ຫຼີ ມັນເວົ້າບໍ່ໄດ້ ມັນເວົ້າບໍ່ອອກ ເວົ້າບໍ່ອອກ. ອໍ ຢ້ານແບບວ່າ ຢ້ານບໍ່ ຢ້ານມັນບໍ່ຖືກ ແລ້ວຢາກອາຍບໍ່? ຢ້ານບໍ່ຖືກ ໜຶ່ງກໍຄືອາຍ ຢ້ານເວົ້າແບບບໍ່ເປັນ ແລ້ວບໍ່ຖືກ ແລ້ວກໍບໍ່ອັນນັ້ນ ບໍ່ຖະໜັດ ແລ້ວບໍ່ໄດ້ສຽງດັງຫັ້ນນະ. ເວົ້າຄ່ອຍໆ ແລ້ວກໍຢ້ານເພິ່ນຮ້າຍ ຢ້ານເພິ່ນ ພີ່ນ້ອງເອີຍເນາະ ກໍຄ່ອຍຫັດເວົ້າຫັດຫຍັງໄປແລ້ວແຫຼະ ເວົ້າບໍ່ຖືກເພິ່ນກໍບໍ່ຮ້າຍເຈົ້າດອກ ເນາະ ກໍຢ້ານເວົ້າບໍ່ຖືກ. ຄັນວ່າບໍ່ໄດ້ອີ່ຫຼີອີ່ຫຼໍ ກໍມີແຕ່ວ່າຂອບຄຸນເດີຜູ້ໃຫຍ່ໃຈດີ ທີ່ຊ່ອຍເຮັດເຮືອນເຮັດຊານໃຫ້ນ້ອງລັງ ຂໍໃຫ້ຜູ້ໃຫຍ່ໃຈດີ ກໍສ່ຳນັ້ນກໍໄດ້ ແຕ່ວ່າຢາກອັນນັ້ນ ຢາກອວຍພອນໄກຫັ້ນນະ ຢາກໃຫ້ຫຼາຍກວ່ານີ້. ໂດຍ ເອົາບໍ່ ຊິສອນໃຫ້? ບໍ່ ເອົາບໍ່? ບໍ່ຕ້ອງກໍໄດ້ ແຕ່ວ່າເບິ່ງໃນຄລິບກໍໄດ້. ອ້າວ ຢູ່ສອນກັນໂຕຕໍ່ໂຕນີ້ແຫຼະ ມັນຈັ່ງ ມັນສອນແລ້ວມັນກໍລືມອີກ. ເອົາ ລືມອີກກໍສອນເລື້ອຍໆ ສອນຄູ່ມື້ ກໍເປັນເອງແຫຼະ. ເອົາ ຂ້ອຍເບິ່ງໃນຄລິບກໍເບິ່ງ ກໍຄືເພິ່ນສອນນັ້ນແຫຼະ. ເອົາດູ ເອົາດູ ເອົາຈັກຄຳດູ ຈັກທ່ອນດູ ເອົາ ເຈົ້ານັ້ນແຫຼະ. ເອົາ ຂອບຄຸນເພິ່ນ ເອົາດູ ຈັກທ່ອນໜຶ່ງ ເອົາດູ ລອງເບິ່ງດູວ່າ ໄປເບິ່ງໃນຄລິບ. ເພິ່ນຖາມແບບນີ້ ແບບວ່າກໍຍາກແຫຼະ ຈະເຮົາຊິຕອບແບບໃດ ຢ້ານບໍ່ຖືກ ຜູ້ຢ້ານທຸກແທ້ເຄີຍ ກໍເລີຍແບບວ່າກົດດັນລະບາດນີ້. ບໍ່ກົດດັນນະ ຊິກົດດັນໄປຊະເນາະ. ແຕ່ວ່າແບບວ່າເວົ້າໃສ່ອັນນັ້ນນະ ເຂົາໃນບ້ານນີ້ເວົ້າວ່າ ເຂົາອວຍພອນຊື່ໆ ກໍບໍ່ໄດ້ ເພິ່ນວ່າ ເພິ່ນກໍບໍ່ໄດ້ດີໃຈ. ເຮົາກໍເລີຍແບບວ່າກົດດັນລະບາດນີ້ ຢາກ ບໍ່ດີໃຈ ກໍເລີຍຮູ້ສຶກແບບ ອວຍພອນ ເຮົາບໍ່ຮູ້ນີ້ ມັນອາດຈະເປັນແບບນັ້ນອີ່ຫຼີ ກໍເລີຍຄິດຕະຫຼອດແລ້ວບາດນີ້. ບໍ່ຕ້ອງຢ້ານດອກ ອວຍພອນໃຫ້ຜູ້ໃຫຍ່ເພິ່ນຊິຍາກໄປສັງ ເຮົາກໍຄ່ອຍຫັດໄປ ບາງທີເຮົາອາດຊິແບບຈຳບໍ່ຄ່ອຍໄດ້ ບັດແລ້ວເຮົາກໍ ຫັດເອົານີ້ແຫຼະ ເບິ່ງໃນຄຸງໃນຄລິບ ແລ້ວກໍຫັດເວົ້າ ຫັດຈາ ເພິ່ນກໍເບິ່ງຕະຫຼອດ ຫັດຂອບຄຸນເພິ່ນ. ຖ້າເຮົາບໍ່ອັນນັ້ນອີ່ຫຼີ ເຮົາອວຍພອນບໍ່ເປັນ ກໍມີແຕ່ຂອບຄຸນເດີ ຜູ້ໃຫຍ່ໃຈດີ ທີ່ຊ່ອຍ ກໍຢາກອວຍພອນ ທີ່ຊ່ອຍຫຼານມາ ກໍຂໍໃຫ້ ຢາກອວຍພອນໃຫ້ເພິ່ນ ກໍຂໍໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ບໍ່ໃຫ້ຊວຍຈັກເທື່ອ ກໍແຄ່ນັ້ນແຫຼະກໍຈົບ. ໂອເຄ. ແຕ່ວ່າເຮົາຕ້ອງອວຍພອນໄກ ເຮົາກໍບໍ່ຮູ້. ບໍ່ຕ້ອງໄກກໍໄດ້ ຄະແນນເຮົາບໍ່ເປັນເດ້ເນາະ. ເອົາສ່ຳໃດສ່ຳໜຶ່ງຫັ້ນແຫຼະ. ໂອເຄ ນີ້ຮູ້ແລ້ວ ຫັດໄປເລື້ອຍໆ ພີ່ນ້ອງເນາະ. ເຮົາກໍຊິຂໍໂຕແລ້ວເນາະ ຝົນກໍລິນມາອີກແລ້ວເນາະ. ໄຄແດ່ດອກ ມັນບໍ່ແຮງປານໃດເນາະ ຫຼັງເນາະ. ໂດຍ ຄັນວ່າແຮງນີ້ ໂອ້ຍ ພີ່ນ້ອງເອີຍເນາະ ຢ້ານພໍ່ຊ່າງເນາະ ອັນເຮັດບໍ່ແລ້ວອີກຢູ່ງານນີ້ ພີ່ນ້ອງເອີຍເນາະ. ເພາະວ່າຕອນນີ້ໃສ່ຄານເນາະ ຕົວນີ້ແລ້ວ ພີ່ນ້ອງເອີຍເນາະ ຢູ່ອັນສຸດທ້າຍແລ້ວ ຢູ່ຂ້າງລ່າງນີ້ ພີ່ນ້ອງເອີຍເນາະ. ຄັນວ່າແລ້ວຢູ່ຂ້າງລ່າງ ແລ້ວກໍຂ້າງບົນຕໍ່ເລີຍເນາະ. ເອົາ ດີໃຈນຳເດີເນາະ ເພິ່ນຖືວ່າເພິ່ນກະຈວດຈາດຢູ່ ພີ່ນ້ອງເອີຍ. ເອີ ແມ່ນເນາະ. ໂອ້ ພີ່ນ້ອງເອີຍເນາະ ພາກັນມາຢືນໃກ້ໆກັບນ້ອງລັງ ຄືວ່າແລ້ວ ພີ່ນ້ອງເອີຍເນາະ. ໄປລັງ ພໍ້ກັນໃໝ່ເນາະ ຢູ່ດີມີແຮງ FC. ສະບາຍດີ ສະບາຍດີເດີ FC ເດີ ເບິດສູ່ຜູ້ທຸກຄົນ ພີ່ນ້ອງ. ໄປ ພໍ້ກັນໃໝ່ເນາະ ດຽວກັບມາອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ສະບາຍດີພີ່ນ້ອງ.